ບໍ່ໄດ້ຕອກເປັນຫວີເອົາຂຶ້ນພີ່ນ້ອງ, ບ່າວເກັ່ງເພິ່ນຊິເອົາຂຶ້ນຕອກເທື່ອລະອັນເອົາ. ເຂົ້າເລີ່ມກັນມາ. ພໍ່ເຖົ້າຄູນເພິ່ນກາຍມາ ເພິ່ນເຫັນກໍມາຕັດຊ່ອຍພີ່ນ້ອງເອີຍ. ເຫັນວ່າມີຢ້ານດອກແດດສ່ຳນີ້ນະ. ຝົນກໍຕົກດີຢູ່ບໍ່? ພໍ່ເຖົ້າຄູນມາແບກຊ່ອຍ. ອໍໂທ້ ຕົວນີ້ມັນໜັກ. ຕົວນີ້ແລ້ວຂ້ອຍແບກກັບພາມີອອກມານັ້ນ. ໃຫຍ່ກະດໍເສົານີ້ ເພື່ອອອກຮອດລະຂໍຫົດເຂົ້າ ຫົດເຂົ້າ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເປີດພາບມາບັດນີ້ກະຍັງຢູ່ເຕົາຖ່ານຄືເກົ່າຢູ່ພີ່ນ້ອງເອີຍ. ມາເຮັດຕູບແມ່ເຖົ້າຄຳຊ່ອຍກັນຄືເກົ່າພີ່ນ້ອງ. ມື້ນີ້ກະໄດ້ ກະຄາບແລງກິນເຂົ້າກິນນ້ຳແລ້ວກະລົງມືເລີຍພີ່ນ້ອງ. ຕັດໄມ້ມາ ບໍ່ແມ່ນຕັດໄມ້ມາດອກພີ່ນ້ອງ ແບບມາຕັດອັນກຽນໄມ້ໃຫ້ມັນພຽງກັນຫັ້ນແຫຼະພີ່ນ້ອງ. ຕັດກົກຕັດປາຍມັນໃຫ້ມັນພຽງ ແລ້ວກະຕາມທີ່ບ່າວເກັ່ງເພິ່ນແທກຫັ້ນແຫຼະພີ່ນ້ອງ. ແລ້ວກະເພິ່ນກະຊິເອົາໄປລຽນລົງຂຸມມັນໄວ້ ວ່າເສົາໃດຢູ່ທາງໜ້າ ສາມແຖວໜ້າ ສາມແຖວຫຼັງ ສາມແຖວກາງ ເພິ່ນແທກມາໄວ້ແຫຼະພີ່ນ້ອງ. ແລ້ວກະຕັດມັນພຽງກັນຕາມເພິ່ນບອກ ແລ້ວກະເອົາໄປລົງ ເພາະວ່າຊິບໍ່ໄດ້ຕອກເປັນຫວີຂຶ້ນພີ່ນ້ອງ ເພາະວ່າອັນມັນ ໄມ້ມັນຄົດແດ່ບາງລຳກະ ຖ້າເຮົາຕອກເປັນຫວີຂຶ້ນ ມັນກະຊິດຶງຊິຈ່ອງກັນເຂົ້າແບບບໍ່ຄັກປານໃດ. ຄືເຮົາອັນແນລະດັບເອົາທາງພື້ນມັນກ່ອນກະໄດ້ ບ່າວເກັ່ງວ່າ ຫຼືເພິ່ນວ່າແນວໃດ ສາວແຫຼມນ້ອຍກະບໍ່ຮູ້ ແຕ່ວ່າເພິ່ນວ່າບໍ່ເອົາຂຶ້ນເປັນຫວີ ເພາະວ່າຕູບແມ່ເຖົ້າຄຳມັນຫຼັງໃຫຍ່ພີ່ນ້ອງ ມັນກະຫຼັງໃຫຍ່ເຕີບຢູ່ ກະເລີຍວ່າຊິເອົາຂຶ້ນເປັນເສົາ ແລ້ວເພິ່ນຈັ່ງຊິຕອກໄມ້ຢູ່ເທິງເອົາ ຍໍຂຶ້ນຕອກເອົາ ໄມ້ເສັ້ນໄມ້ຫຍັງມັນນະພີ່ນ້ອງ. ຄືຂ້າງມັນເອົາຂຶ້ນຕອກທາງເທິງມັນເອົາພີ່ນ້ອງເອີຍ. ເຮັດວຽກເຮັດງານຊ່ອຍກັນຄືເກົ່າພີ່ນ້ອງ ຕາມທີ່ວ່າເວລາໃຜວ່າງ ໃຜວ່າງກະມາຊ່ອຍພີ່ນ້ອງ ຫຼືວ່າໃຜຄາວຽກກະໄປກ່ອນກະໄດ້ພີ່ນ້ອງເອີຍ. ໃຜວ່າງກະມາຊ່ອຍກັນ ຜູ້ເລັກຜູ້ນ້ອຍ ມາຈັບ ມາຂຸດຂຸມ ມາຈັບເລັກໆນ້ອຍໆຊ່ອຍກັນ ມາຕັດໄມ້ຊ່ອຍກັນກະໄດ້ກັນພີ່ນ້ອງເອີຍ. ຂໍແຕ່ມີນ້ຳໃຈມາຊ່ອຍກັນ ຊ່ອຍເຫື່ອຊ່ອຍແຮງນີ້ແຫຼະພີ່ນ້ອງ ບໍ່ໄດ້ຊ່ອຍເງິນຊ່ອຍຄຳ ກະຊ່ອຍເຫື່ອຊ່ອຍແຮງນີ້ແຫຼະ. ເອົາ ຈັ່ງໃດກະໄປເບິ່ງໄປຊົມຄລິບນຳກັນພຸ້ນແຫຼະພີ່ນ້ອງເອີຍ. ກຳລັງລົງມືຕັ້ງເສົາ ມື້ນີ້ສາວແຫຼມນ້ອຍກະຊິຖ່າຍແຕ່ຄລິບແຕ່ຢູ່ນີ້ແຫຼະພີ່ນ້ອງ ເພາະວ່າບໍ່ໄດ້ໄປທາງອື່ນ ບໍ່ໄດ້ໄປຫາຢູ່ຫາກິນ ຫາໜໍ່ໄມ້ໜໍ່ມັນກະບໍ່ໄດ້ໄປມື້ນີ້ ເພາະວ່າຄາບເຊົ້າກະໄປວຽກນອກກັບບ່າວພາມີພີ່ນ້ອງເອີຍ. ເພິ່ນໃສ່ຊອງບັດເຊີນ ລຶ້ງເຄີຍກັນກັບແມ່ເຖົ້າໂດດ ຄຸ້ມດຽວກັນແຫຼະ ແຕ່ລາວຂຶ້ນຄລີນິກລາວ ກະລາວເຊີນໄປຮ່ວມ ກະຮັກແພງກັນປະບໍ່ໄດ້ພີ່ນ້ອງ ກະໄປ. ລາວກະຕ່າງເຊີນຢາກໃຫ້ໄປກິນໄປຫຍັງນຳລາວຫັ້ນແຫຼະ ໄປຄ້ຳໄປຄູນ ຮ້ານລູກຊາຍລາວ ຄລີນິກລູກຊາຍລາວພີ່ນ້ອງ ກວດພະຍາດຄົບວົງຈອນທຸກຢ່າງພີ່ນ້ອງເອີຍ ເຄື່ອງມືທັນສະໄໝ. ໄປ ເປັນຈັ່ງໃດກະໄປເບິ່ງໄປຊົມນຳກັນ ໄປເຮັດວຽກເຮັດງານກ່ອນບັດນີ້. ຄາບແລງແລ້ວພີ່ນ້ອງ ກິນເຂົ້າແລ້ວ ແລ້ວພາກັນຕັດຊ່ອຍກັນກັບນ້ອງລາຕີ ສາວສາ ບ່າວເກັ່ງຜູ້ແທກ ເພິ່ນກຳລັງເອົາຂຶ້ນໄວ້ສາກ່ອນ. ບໍ່ໄດ້ຕອກເປັນຫວີເອົາຂຶ້ນພີ່ນ້ອງ ບ່າວເກັ່ງເພິ່ນຊິເອົາຂຶ້ນຕອກເທື່ອລະອັນເອົາ ຕອກເທື່ອລະອັນເອົາພີ່ນ້ອງເອີຍ. ຕັດກົກຕັດປາຍມັນໄວ້ ຕອກເທື່ອລະສາມອັນ ຫາງມັນ ຕັດໄວ້ແລ້ວເພິ່ນເອົາໄປລົງລອງເບິ່ງສາກ່ອນ. ຈັກໂມງແລ້ວ 3 ໂມງ 2 ນາທີ 3 ໂມງ 3 ໂມງແລ້ວ ຍັງບໍ່ໄດ້ມາຮອດເຂົ້າ ທາງນີ້ບໍ່ທັນມາຮອດເຂົ້າເນາະ ແຕ່ວ່າຫາກະ ສະບາຍດີເດີທາງນີ້ເດີ ເອົາ ບໍ່ຫາກະບ່າຍ ຄິດວ່າຫາກະບ່າຍ ທາງແມ່ເຖົ້າກັບນ້ອງຕູນພາກັນນັ່ງຢູ່ຕຽງນີ້ແຫຼະ ໃຄແຕ່ໄດ້ຮົ່ມບັກຍົມນີ້ພີ່ນ້ອງ ບໍ່ໄດ້ຮົ່ມ ພາກັນນັ່ງຊະເມື່ອຍພີ່ນ້ອງ ຕັດໄມ້ກີ້ນີ້ ປ້ານາງຜູ້ເອົາໝາກກ້ວຍມາຕຳ ກ້ວຍທານີພີ່ນ້ອງ. ມັນເປັນໝາກງາມ ໝາກມັນຕຶງ ກໍເລີຍວ່າພາກັນຊິເອົາມາຕຳ ເອົາມາຕຳກິນລອງເບິ່ງ. ບ່າວເກັ່ງຍໍພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ. ເພິ່ນວ່າໃຫ້ໝູ່ຕັດ ເພິ່ນວ່າເພິ່ນຊິຍໍ ເພິ່ນກໍຍໍແລ້ວບັດນີ້. ຕັດກໍບໍ່ທັນແລ້ວ ຊ່ຳແດດ. ຍໍໄດ້ຢູ່ບໍ່? ແດດຕົກກ່ອນຊະກ່ອນ. ມັນກໍໄດ້ສີ່ເສົາ. ເພິ່ນໄປລົງລອງໄວ້ຊື່ດອກພີ່ນ້ອງເອີຍ. ຈັດລຽງໄວ້ຊະກ່ອນວ່າໂຕໃດຊິເປັນເສົາໜ້າ ເສົາຫຼັງ ເສົາຂ້າງ ເສົາກາງ. ຊິໄດ້ຕຳນີ້ບໍ່ ຂອງພວກເກາະໝາກກ້ວຍ ສົ່ງ ທ່ານໄດ້ພໍໝາກບໍ່ ເກາະໝາກກ້ວຍນະ? ເຮັດເອົາໄມ້ເກາະເອົາ ບໍ່ຊິໄປໃສ່ກ່ຽວນະ ມັນປິ່ນ ເຮັດຄື ຕັດໄມ້ກ່ອນບັດນີ້ພີ່ນ້ອງເອີຍ. ມື້ແດດກໍແດດເດ້ ຝົນຕົກອີກຫຍັງກໍບໍ່ໄດ້. ຄືນນີ້ກໍຕົກແລ້ວຕິ. ໂອ້ຍ ຈົນແຈ້ງມາຍັງວິນຢູ່ ເອົ້າ ບໍ່ເຮັດໄປວຽກມາ ຄິດວ່າຈະຄືນນີ້ວ່າຝົນຊິງາມເລີຍເນາະ ງາມຄືແຕ່ເຊົ້າ ໄປແຕ່ບໍ່ແຮງ ໝົດແລ້ວສອງອັນ. ເອີ ຕັດນີ້ ຕັດອີກສອງອັນ. ຊ່ວງນີ້ກຳລັງສຶກສາໄມ້ ຮູ້ໄມ້ ແຕ່ກີ້ບໍ່ໄດ້ຮູ້ໄດ໋ ມາເຫັນແລ້ວມັນລຳມັນງາມໆ ແລ້ວຕັດຢ່າງດຽວ ມາເຮັດແລ້ວຄາວດຽວ ໝອດກິນ. ໂອ້ ຄືຂອງໄມ້ຕະຂາມນີ້ໄດ໋ ມັນລຳມັນງາມ ໄມ້ຕະຂາມມັນກິນໄວ ມາສຸດທ້າຍຄາວດຽວມັນກິນເລີຍ ທິດໜຶ່ງກໍມັນກິນແລ້ວ. ປວກກໍມັກຄືກັນ. ສອງອັນນີ້ແຫຼະ ແທກໃໝ່ອີກແລ້ວ. ມັນຄືບໍ່ທໍ່ກັນຊະ ດຽວ ປູດລົງອີກບໍ່ນີ້? ໃສ່ບໍ່ ເສົາກາງ ປາຕົວນີ້ຫຼາຍ ຕົວໃຫຍ່ຫຼາຍ. ນີ້ຊິຕັດຫຼາຍພຸ້ນ ພຽງພຸ້ນ. ຖ້າວ່າມັນເຊິ່ງກັນແລ້ວ ຫຼຸດລື່ນກັນ 2-3 ເຊັນກໍຍັງ ຄືອອກແລ້ວ ບໍ່ໄດ້ຊິໝາຍພ້ອມກັນ ແລ້ວເຮົາຕັດມັນຍັງງາມ. ປ່ຽນກັນອອກແດດພີ່ນ້ອງເອີຍ. ນ້ອງໄຜ່ເພິ່ນຊິໄປຕຳໝາກກ້ວຍສູ່ກິນບັດນີ້. ຕົວນີ້ໃຫຍ່ ຕົວນີ້ໃຫຍ່ ນັ້ນຂາດ ນັ້ນຂາດເລີຍ ໃຊ້ເວລາ ເລື່ອຍນີ້ເນາະ ເລື່ອຍນ້ອຍເຈົ້າ. ເລື່ອຍ ໃບມັນຢາກປີ້ນ ເລື່ອຍຜູ້ດຽວພຸ້ນເດ້ ເພິ່ນຕັດພື້ນນີ້ເດ້ ຜູ້ດຽວພຸ້ນ ແຕດແຕດ ຄອຍສີ ຮະ ແລ້ວເອົາເລື່ອງຕຳໝາກກ້ວຍ ແລ້ວຈັກໝາກ ແລ້ວບໍ່ແມ່ນໝາກກ້ວຍນະ ຈັກເພິ່ນຫາຫຍັງກໍບໍ່ ຊິໄດ້ກິນຢູ່ບໍ່ມື້ນີ້ເນາະ. ກ່ຽວນະ ເກາະລົງເທື່ອລະໝາກເອົານະ. 3 ໂມງເລີຍຍານາງເອີຍ ເຈົ້າເຮັດລິນຢູ່ຫັ້ນລະ ເຂົ້າກໍບໍ່ທັນມານີ້. ເຮັດຕາເພິ່ນອ່ອນ. ເອີ ເພິ່ນເຫັນຄ້ອງເອົາໄດ້ ຄືຄ້ອງ ໄດ້ບໍ່ພໍ່ເຖົ້າ ເຫັດປວກນະ? ບໍ່. ເອີ ເມື່ອຍຮະ ໃຊ້ອັນໜ້າໄດ້ ໄດ້ຮະ ໄດ້ດອກຈຸ່ມໆ. ບໍ່ໄດ້ ບໍ່ເຖົ້າ ໄປບໍ່ເຖິງບ່ອນ. ທາງປ່າໄຜ່ແລ້ວໄຜ່ ບໍ່. ມາຈັກມື້ພໍ່ເຖົ້າ? ເຈົ້າວ່າ ກໍມາມື້ນີ້ແຫຼະ. ຈັກມື້ຊະບັດນີ້ກັບນະ? ຈັກແລ້ວ ບໍ່ຈັກ. ຢູ່ເລີຍບໍ່? ເຮົານັ້ນກໍມື້ເອົາລົດ ເມືອລົດບັດນີ້ນະ. ໄດ້ໜ້າໄປ ຫາຜູ້ດຽວເນາະ. ກໍບໍ່ທັນໄດ້ແລ້ວນາ. ເອີ ເຂົາຍັງບໍ່ທັນແລ້ວນາ. ເຮົາບໍ່ມີຜູ້ໄຖແລ້ວ ເຮົາກໍໄຖນັ້ນລະ. ມື້ນີ້ແລ້ວນາພະເຈົ້າລະ ເຮົາກໍໄປໄຖບັດນີ້. ເຂົາຢືມລົດບໍ່ບັດນີ້? ເປັນລົດແລ້ວ ເຂົາເຈົ້າໄຖໃຫ້ເຈົ້າຊັ້ນ ໄດ້ລົດນັ້ນ ເຂົາໄຖຊ່ອຍ ເຂົາໄຖແລ້ວ ແລ້ວກໍເຮົາແລ້ວ ແລ້ວກໍເຂົາເມືອໄຖ ໄຖນາເຈົ້າແລ້ວນະ ໄປໄຖນາເຂົາ ເຂົາເຈົ້າມາໄປກໍໄດ້ ລົດໄປກໍໄດ້ ຖ້າແຕ່ເຂົາແລ້ວ ແລ້ວເມືອເອົາລົດບັດນີ້ເນາະ ບັດນີ້ລະຂຶ້ນຕູບໃໝ່ແຖວຄຳ ຕູບໃໝ່ແຖວຄຳກ່ອນ ບໍ່ເຂົ້າ ຮະ ບໍ່ເຂົ້າ ຕັດນ້ອຍນາງເນາະ ຕັດນ້ອຍ ນ້ອຍ ຜົມໄດ້ຕັດລະຕັດຜູ້ດຽວນະ ໂອ້ ຈະມາແດດ ແດດ ແດດ ແດດເຮັດອອກເດ້ນີ້ ແດດເຮັດອອກເດ້ ແຕ່ບັດນີ້ລະເຂົ້າຮົ່ມເດ້ ຍັງອັນໜຶ່ງເດ້ ໂອ້ຍ ມັນຂາດແລ້ວກໍຍັງເຫຼືອຢູ່ ມັນກໍໄດ້ ຍັງແຕ່ຕົວນີ້ ມັນຂາດແລ້ວກໍຍັງເຫຼືອຢູ່ ມາແດດແທ້ ຍັງມາແດດສຳມະນາຢູ່ເດີ ເຂົາຊິມາປ່ຽນເລີຍບາດນີ້ ແດດແນວນີ້ບໍ່ຢ້ານແລ້ວອະ ໂອ້ ພໍ່ເຖົ້າຄູນເພິ່ນກາຍມາ ເພິ່ນເຫັນກໍມາຕັດຊ່ອຍ ພີ່ນ້ອງເອີຍ ເຫັນວ່າມີຢ້ານດອກແດດສ່ຳນີ້ນະ ມັນກໍຕົກດີຢູ່ບໍ່ ເພິ່ນມາຜູ້ດຽວ ພີ່ນ້ອງເອີຍ ມາຜູ້ດຽວ ເມຍລາວບໍ່ໄດ້ມາ ງ່າຍບໍ່ມາພ້ອມເນາະ ນາລາວນະແລ້ວແລ້ວ ພີ່ນ້ອງ ມີແຕ່ເຂົາຍັງເອົາລົດໄຖລາວໄປໄຖນາຢູ່ ເພາະວ່າປ່ຽນກັນ ເຂົາມາໄຖນາຊ່ອຍລາວ ແລ້ວກະເຂົາເອົາລົດໄຖລາວໄປໄຖ ມີແຕ່ນາເຂົາແລ້ວ ລາວຈັ່ງເມືອເອົາລົດໄຖ ບາດນີ້ຈັ່ງລົງມາພີ້ ລາວມາຄອຍເບິ່ງຊື່ ແຕ່ຊິມາຫຼາຍມື້ຢູ່. ເຮັດພໍ່ເຖົ້າມາຕັດຊ່ອຍ ຂາດແລ້ວບາດນີ້ ພໍແລ້ວບາດນີ້ ແລ້ວບາດນີ້ ເຂົ້າຮົ່ມບາດນີ້ ແລ້ວເບິດແລ້ວບາດນີ້ ເຂົ້າຮົ່ມ ເຂົ້າຮົ່ມຊະເມື່ອຍກ່ອນ ມັນແດດ ມີແຕ່ບ່າວເກັ່ງ ລາວຊິເອົາມາໃສ່ຕັດແລ້ວ ນ້ຳນີ້ມັນເປັນຫຍັງ ມັນເປັນຫຍັງ ມັນຮົ່ວບໍ? ຊິແມ່ນມັນຮົ່ວເຈົ້ານີ້ ອ້າວ ມັນຮົ່ວໃນອັນນັ້ນມັນແທ້ ນີ້ໆ ມັນຮົ່ວໃນຫົວຈຸກ ເທົ່ານັ້ນເບິດແລ້ວ. ພໍ່ເຖົ້າຄູນມາແລ້ວແບກລົດ ພີ່ນ້ອງເອີຍ ໃສ່ຄຸ້ມນີ້ແຫຼະ ແບກຊ່ອຍບ່າວເກັ່ງ ຜູ້ຍິງລະພາກັນຕັດ ພີ່ນ້ອງເອີຍ ບໍ່ທັນໄດ້ອັນນັ້ນ ບໍ່ໄດ້ຕອກໄມ້ຈັ່ງ ບໍ່ເຄີຍຫາບໄມ້ ຫາບອຳນ້ຳ ເຂົາເຈັບເດ້ ອ້າວ ເພິ່ນມາແບກເບື້ອງຊ້າຍບໍ່ລະຕະກີ້ ເພື່ອເຂົ້າຕາ ຫົວຈັກຫົວດ່ວນນຳມັນ ແບກເບື້ອງຊ້າຍ ມື້ໃດໝູ່ແບກເບື້ອງ ເອົາ ກະຖືກແລ້ວເນາະ ແບກເບື້ອງຂວາ ເບື້ອງຂວາລົງແລ້ວນະ ຂ້ອຍນະລົງແລ້ວໄດ໋ ລົງມຸມເລີຍ ລາວແບກຖືກແລ້ວໄດ໋ ກະທ່ວງລາວ ພໍ່ເຖົ້າຄູນມາແບກຊ່ອຍ ອໍໂທ້ ໂຕນີ້ມັນໜັກ ໂຕນີ້ແລ້ວຂ້ອຍແບກກັບພາມີອອກມານັ້ນ ໃຫຍ່ກະດໍ້ເສົານີ້ ເພື່ອອອກຮອດລະຂໍຫົດເຂົ້າ ຫົດເຂົ້າ. ໃຫ້ພໍ່ເຖົ້າຄູນມາຊ່ອຍ ມີຜູ້ຊາຍມາຍໍຊ່ອຍ. ຕົວໃດໄມ້ກະຈະ? ຄາງມັນນະ ມັນທົນບໍ່ໄມ້ກະຈະ? ຕົວມັນເຖິງ ໄມ້ກະຈະແຂງໄດ໋ ທົນໄດ້ໄມ້ກະຈະ. ທາງນີ້ເພິ່ນກະຊິອັນຕຳໝາກກ້ວຍພີ່ນ້ອງ ກ້ວຍທານີ ແຕ່ເພິ່ນໃຊ້ມີດກະເລີຍບໍ່ສູ່ໄປຖ່າຍເອົາລະ. ນັ້ນແຫຼະບໍ່ເຂົ້າ. ມັນເປັນນຳໄມ້ທົນເນາະ. ກະສ່ຳກັນ ສ່ຳແຂງນີ້ກະທົນ ບໍ່ທົນໄດ໋ ສ່ຳໄມ້ກະຈະ. ໃນໃສມັນເປັນແນວໃດໄມ້ກະຈະຕົວໃນນີ້ນະ? ຫຶ ຕົວໃດ? ແມ່ນມັນຄືກັນນັ້ນນະ ຄືກົກເປົ້ານີ້ບໍ່ນີ້ນະ? ບໍ່ໄດ້ ມັນເປັນໄມ້ນ້ອຍໆ ໃຊ່ ຄືໄມ້ແດງ ເຫຼັກ ໄມ້ອື່ນລິບ ຮອດມັນແລ້ວກະ ໄມ້ແໜ້ນ ໄມ້ທົນ ເຫັນໄມ້ກະຈະ ຜູ້ເພິ່ນຮູ້ຈັກ. ເອົາເກັ່ງເພິ່ນລຽນໄວ້ ແລ້ວກະຖ້າແຕ່ຂຶ້ນຕອກບາດນີ້ພີ່ນ້ອງເອີຍ ພັງຊະກ່ອນ. ຈັ່ງບາກຂຶ້ນໃສ່ນຳຫຼັງພີ່ນ້ອງເອີຍ. ປົກກະຕິລາງເທື່ອເຮົາຊິຍໍຂຶ້ນນະ ມັນກະໄດ້ຢູ່ ແຕ່ມັນເປັນນຳເສົາ ລາງເທື່ອເສົາຄົດແຮງພີ່ນ້ອງເອີຍ. ໝູນເອົາຕາມນີ້ເລີຍ. ຄັນໃສ່ເປັນອັນພົ້ວຂຶ້ນເລີຍນະ ມັນໄມ້ຄົດ ສ່ວນຫຼາຍມັນເລີຍຍາກ ດຶງຈ້ອງໃສ່ກັນກະຍາກແລ້ວບາດນີ້ ເລີຍເອົາແນວນີ້ແຫຼະ ຂຶ້ນໄປຕັ້ງໄວ້ສາກ່ອນ. ເຊົາເມື່ອຍກ່ອນພີ່ນ້ອງ ບາດນີ້ແດດ ມື້ນີ້ເພາະແດດແຮງໂພດ. ແດດແຮງໂພດ. ເຫັນຫັ້ນແຫຼະ ຈັກໜ້ອຍກ່ອນເນາະ. ແດດຍັງແຮງຢູ່. ພໍ່ເຖົ້າຄູນກັບໄປຫາເຫັດພີ່ນ້ອງ ຫາບໍ່ໄດ້ເພິ່ນວ່າ ເພິ່ນໄປຕັດ ມາເບິ່ງຫຼານເພິ່ນຕັດຟືນ ນ້ອງທົງຕັດຟືນ ຈັກມາຕັດຟືນ ໄດ້ຍິນແຕ່ສຽງຈັກແອ່ນໆຢູ່. ເລີ່ມຕັ້ງເສົາມື້ນີ້ ມື້ງາມພີ່ນ້ອງ ມື້ງາມຍາມດີ ຍໍເສົາຕູບແມ່ເຖົ້າຄຳມື້ນີ້ພີ່ນ້ອງເອີຍ. ເພາະວ່າມື້ນີ້ເພິ່ນຂຶ້ນຮ້ານ ຂຶ້ນເຮືອນ ຂຶ້ນຫຍັງ ມື້ງາມມື້ນີ້ ກະເລີຍຖືກມື້ພໍດີພີ່ນ້ອງ ຍໍເຮືອນ ຍໍຊານ ຍໍຕູບ. ເອົາ ຈັ່ງໃດຄລິບນີ້ສາວແຫຼມນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນທຸກທ່ານທີ່ມາໃຫ້ກຳລັງໃຈ ກະຖ່າຍອັບເດດ ປ່ຽນໝູນວຽນກັນຖ່າຍເທື່ອເລັກເທື່ອລະໜ້ອຍນີ້ແຫຼະພີ່ນ້ອງ. ມື້ນີ້ບໍ່ໄດ້ໄປຖ່າຍທາງອື່ນແດ່ ສາວແຫຼມນ້ອຍກໍເລີຍຖ່າຍສອງຄລິບຢູ່ນີ້ເລີຍ ບໍ່ໄດ້ໄປຫາເຫັດຫາຫຍັງດອກຊ່ວງນີ້ ກໍວ່າພາກັນມາເຮັດຕູບນີ້ແຫຼະ. ຄັນບໍ່ມື້ໜ້າຈຶ່ງຊິໄປຫາໜໍ່ໄມ້ໜໍ່ມັນຢູ່. ຈັ່ງໃດຄລິບນີ້ກໍຂໍລາແລ້ວເດີພີ່ນ້ອງເດີ ສະບາຍດີ.